ວລາກໍຊິມາເຮືອນຊານເພິ່ນນຳແດ່ພີ່ນ້ອງເອີຍເນາະ. ໂອ້ ນີ້ພໍ່ເພິ່ນກໍໄດ້ເນາະ. ເອົ້າ ສະບາຍດີພໍ່ນ້ອງສີບຸນຈັນ. ສະບາຍດີ. ອໍ ປີກໄມ້ບໍ່ອັນນີ້? ໂດຍ. ຂໍເຂົ້າມາເນາະ. ຂໍເຂົ້າ ຂໍເຂົ້າມາຊິມາເຮັດໂຕນີ້ຕໍ່ບໍ່? ໂດຍ. ໂອ້ ປີກໄມ້ນີ້ ບໍ່ແມ່ນແຜ່ນແປ້ນເນາະພີ່ນ້ອງ ໄມ້ອັນນີ້ເນາະ. ປີກ ໄມ້ປີກມັນເນາະ. ໂດຍ. ເຂົາຕັດແລ້ວ. ໂອ້ ແລ້ວກໍທີ່ລາວຊິໄປປູອັນນີ້. ອໍ ມັນເປັນປີກໄມ້ ມັນຊິປູໄດ້ບໍ່ແຫຼະ? ອໍ ຊິເອົາຂຶ້ນໄປປູເຮັດໂຕນີ້. ໂດຍ. ອໍ ຂະຫຍາຍອອກ ລູກເຮົາຫຼາຍຄົນເນາະ. ໂດຍ. ແລ້ວມັນຊິຢູ່ໄດ້ບໍ່? ເບິ່ງດູ ມີແຕ່ໄມ້ນ້ອຍໆໜຶ່ງພີ່ນ້ອງເອີຍນີ້. ໂອ້ ຊິບໍ່ຫັກບໍ່? ຈັ່ງວ່າ. ອໍ ໂທ້ ອັນນີ້ຄືຂໍອະນຸຍາດຖາມເນາະ ດິນດອນອັນນີ້ຫາ ບ່ອນເຈົ້າຢູ່ນີ້ດິນຄົນອື່ນເດ້ເນາະ ເຈົ້າເວົ້າເນາະ. ດິນຄົນອື່ນ. ເອີ ແລ້ວເຮົາກະເຮັດສ່ຳໃດສ່ຳໜຶ່ງແມ່ນບໍ່ນີ້? ໂດຍ. ອໍ ນີ້ພີ່ນ້ອງເອີຍ ວ່າຊິເຮັດໂຕນີ້ແຫຼະ ສູງໆຂຶ້ນເນາະ. ໂດຍ. ສູງກວ່າເຮືອນເກົ່າເນາະ. ໂອ້ ເພິ່ນກໍໄປຫາເລາະເກັບປີກໄມ້ທີ່ເຂົາເລື່ອຍເນາະ. ໂດຍ. ປີກທີ່ເຂົາບໍ່ໃຊ້ແລ້ວ ເອົາວ່າຊິມາເຮັດແປ້ນປູວ່າຊີ້ບໍ່? ປູ. ແຕ່ວ່າຍອມຮັບວ່າຄອບຄົວເຈົ້ານີ້ຂະຫຍັນເນາະ ມີເປັດມີໄກ່ ມີຄົບເບິດເລີຍເນາະ ເປັດໄກ່ເນາະ. ໂດຍ. ນີ້ພີ່ນ້ອງເອີຍ ເປັດໄກ່ຍົວໆ ແມ່ນບໍ່? ຫາກະເບາະມັນເນາະ. ແມ່ນ. ປາໂທ້ ຄອກໄກ່ກະຄັກເນາະ ທາງນັ້ນສອງຄອກເນາະ. ໂດຍ. ຫຼັງຈາກທີ່ມື້ວານນີ້ວ່າລາຖ່າຍໄປເນາະ ຝົນຕົກມັນກໍຮົ່ວນະພີ່ນ້ອງເອີຍ. ນີ້ສັງກະສີ ສັງກະສີເກົ່າເນາະ. ໂດຍ. ເກັບມາແຕ່ໃສພໍ່ນ້ອງ? ກະບ້ານນີ້ແຫຼະ. ຂໍເຂົາໃຫ້ມາ. ໂດຍ. ເອີ ຕົ້ນວ່າບໍ່ມີແນວມຸງກໍເຂົາໃຫ້ ນີ້ກໍພໍອັນນັ້ນ. ເອີ. ພໍຢູ່ສ່ຳໃດສ່ຳໜຶ່ງ. ເອີ. ກໍດີໃຈໄປນຳ ສົມມຸດ ທີ່ເຂົາໃຫ້ເນາະ. ເຂົາໃຫ້. ເອີ ແຜ່ນສັງກະສີເກົ່າເຂົາຮື້ອອກຈາກເຮືອນເກົ່າເຂົາເນາະ. ໂດຍ. ແມ່ນລູກພີ່ນ້ອງ ນີ້ ສອດທະລຸຜຸໂປ່ງເລີຍ ດຽວຊິຊູມໃຫ້ເບິ່ງ. ຄືຕອນວ່ານັ້ນນະ ແຜ່ບັດມັນຂາດ. ອໍ ຕະກີ້ຈະມຸງແຜ່ບັດເອົາເນາະ. ໂດຍ. ໂອ້ ນີ້ເຂົາຄິດອີຕົ້ນແຜ່ບັດຕົວນີ້ຂາດເນາະ. ໂດຍ. ເອີ ກໍເລີຍໄດ້ແຜ່ນເກົ່າມາເນາະ. ໂດຍ. ນີ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກໍໄປຂໍເຂົາມາເບິດ. ອ້າຍຂຶ້ນກິນເຂົ້າກ່ອນ. ຮະ? ມາກິນເຂົ້າ. ຮະ? ຂຶ້ນກິນເຂົ້ານຳ. ອໍ ກິນເຂົ້າ. ໂດຍ ອ້າຍໂດຍ. ໂອ້ ໄດ້ຫຍັງກິນອັນນະຮະ? ໄດ້ປ້ອງປາຫັ້ນແຫຼະ. ອໍ ມາໃຫ້. ອໍ ພີ່ນ້ອງເອີຍເນາະ ຈົນແຕ່ມີນ້ຳໃຈພີ່ນ້ອງເອີຍເນາະ. ໂດຍ. ອໍ ຫ້ອງກິນເຂົ້າເນາະ. ໂດຍ. ນີ້ພີ່ນ້ອງເອີຍ ອໍ ດຽວຊິຂຶ້ນໄປຢ້ຽມຢາມເຮືອນເພິ່ນກ່ອນບັດນີ້. ມື້ວານນີ້ຂຶ້ນມາປຽກເບິດເນາະ ນີ້ນະ ວານຝົນຕົກ. ໂດຍ. ນີ້ແຈ່ວໝາກພິກ. ປຽກ. ເອີ ຕັດພາບມາເບິ່ງທາງນ້ອງໆ ປ້າ ມອມແມມຄືເກົ່າພີ່ນ້ອງເອີຍ. ປ້າ ສູ້ໆເດີນ້ອງຊຸຍ ເດີນ້ອງລຸຍ. ເອີ ພີ່ນ້ອງ ບັດນີ້ເອົາຂີ້ຕົມສາດບັດນີ້ເນາະ. ໂອ້ ເອົາ ສະບາຍດີ ສະບາຍດີ ນ້ອງສີປະຈັນ. ເອີ ສະບາຍດີນ້ອງລຸຍ. ສະບາຍດີ. ເອີ ໂດຍ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເບິ່ງ ພີ່ນ້ອງເອີຍ. ເອີ ຫົວຊຸບລົງໄປຫາໄດ້ຫາ. ເອີ ເກືອບພະລາດລົງຫັ້ນເນາະ ຫົວຊຸ່ມລົງດິນນະ. ໂອ້ ຕາຍເລີຍພີ່ນ້ອງເອີຍ ບາດນີ້ ໜ້າສົງສານອີ່ຫຼີເດ້ແບບນີ້ພີ່ນ້ອງເອີຍ. ລຳບາກອີ່ຫຼີ ລຳບາກສຸດໆເນາະ. ເຮັດເຕົານີ້ກໍບໍ່ແມ່ນທຳມະດາພີ່ນ້ອງເອີຍ ເພື່ອຊິໄດ້ເງິນເນາະ ທຸກກີບພີ່ນ້ອງເອີຍ. ເຈົ້າລະເປັນຄົນອັນນີ້ໂມ້ດິນເນາະ. ໂອ້. ອ້າວ ໂອເຄພີ່ນ້ອງເອີຍເນາະ ທາງວາລາກໍຍັງຢູ່ໃນບ້ານໃນເຮືອນຂອງທາງອັນ ຄອບຄົວນ້ອງສີພະຈັນເນາະພີ່ນ້ອງເອີຍ ຄືເກົ່າເນາະ. ວາລາກໍຊິມາຖ່າຍເຮືອນຊານເພິ່ນນຳແດ່ພີ່ນ້ອງເອີຍເນາະ. ໂອ້ ນີ້ພໍ່ເພິ່ນກໍໄດ້ເນາະ. ເອົ້າ ສະບາຍດີພໍ່ນ້ອງສີບຸນຈັນ. ສະບາຍດີ. ອໍ ປີກໄມ້ບໍ່ອັນນີ້? ໂດຍ. ຂໍເຂົ້າມາເນາະ. ຂໍເຂົ້າ ຂໍເຂົ້າມາຊິມາເຮັດໂຕນີ້ຕໍ່ບໍ່? ໂດຍ. ອໍ ປີກໄມ້ນີ້ ບໍ່ແມ່ນແຜ່ນແປ້ນເນາະພີ່ນ້ອງ ໄມ້ອັນນີ້ເນາະ. ປີກ ໄມ້ປີກມັນເນາະ. ໂດຍ. ເຂົາຕັດແລ້ວ. ໂອ້ ແລ້ວກໍທີ່ລາວຊິໄປປູອັນນີ້. ອໍ ມັນເປັນປີກໄມ້ ມັນຊິປູໄດ້ບໍ່ແຫຼະ? ອໍ ຊິເອົາຂຶ້ນໄປປູເຮັດໂຕນີ້. ໂດຍ. ອໍ ຂະຫຍາຍອອກ ລູກເຮົາຫຼາຍຄົນເນາະ. ໂດຍ. ແລ້ວມັນຊິຢູ່ໄດ້ບໍ່? ເບິ່ງດູ ມີແຕ່ໄມ້ນ້ອຍໆໜຶ່ງພີ່ນ້ອງເອີຍນີ້. ໂອ້ ຊິບໍ່ຫັກບໍ່? ຈັ່ງວ່າ. ອໍ ອັນນີ້ຄືຂໍອະນຸຍາດຖາມເນາະ ດິນດອນອັນນີ້ຫາ ບ່ອນເຈົ້າຢູ່ນີ້ດິນຄົນອື່ນເດ້ເນາະ ເຈົ້າເວົ້າເນາະ. ດິນຄົນອື່ນ. ແລ້ວເຮົາກະເຮັດສ່ຳໃດສ່ຳໜຶ່ງແມ່ນບໍ່ນີ້? ໂດຍ. ນີ້ພີ່ນ້ອງເອີຍ ວ່າຊິເຮັດໂຕນີ້ແຫຼະ ສູງໆຂຶ້ນເນາະ. ໂດຍ. ສູງກວ່າເຮືອນເກົ່າເນາະ. ໂອ້ ເພິ່ນກໍໄປຫາເລາະເກັບປີກໄມ້ທີ່ເຂົາເລື່ອຍເນາະ. ໂດຍ. ປີກທີ່ເຂົາບໍ່ໃຊ້ແລ້ວ ເອົາວ່າຊິມາເຮັດແປ້ນປູວ່າຊີ້ບໍ່? ປູ. ແຕ່ວ່າຍອມຮັບວ່າຄອບຄົວເຈົ້ານີ້ຂະຫຍັນເນາະ ມີເປັດມີໄກ່ ມີຄົບເບິດເລີຍເນາະ ເປັດໄກ່ເນາະ. ໂດຍ. ນີ້ພີ່ນ້ອງເອີຍ ເປັດໄກ່ຍົວໆ ແມ່ນບໍ່? ຫາກະເບາະມັນເນາະ. ແມ່ນ. ປາໂທ້ ຄອກໄກ່ກະຄັກເນາະ ທາງນັ້ນສອງຄອກເນາະ. ໂດຍ. ພີ່ນ້ອງເອີຍ ນີ້ເຮືອນຊານເພິ່ນກໍໄດ້ເນາະ ພຸ້ນ ນີ້ແຫຼະພີ່ນ້ອງເອີຍ ຫຼັງຈາກທີ່ມື້ວານນີ້ວ່າລະຖ່າຍໄປເນາະ ຝົນຕົກມັນກໍຮົ່ວນະພີ່ນ້ອງເອີຍ. ນີ້ສັງກະສີ ສັງກະສີເກົ່າເນາະ. ໂດຍ. ເກັບມາແຕ່ໃສພໍ່ນ້ອງ? ກະບ້ານນີ້ແຫຼະ. ຂໍເຂົາ ຂໍເຂົາໃຫ້ມາ. ໂດຍ. ຕົ້ນວ່າບໍ່ມີແນວມຸງກໍເຂົາໃຫ້ນີ້ກໍພໍອັນນັ້ນ ພໍຢູ່ສ່ຳໃດສ່ຳໜຶ່ງ. ກໍດີໃຈໄປນຳ ສົມມຸດ ທີ່ເຂົາໃຫ້ເນາະ. ເຂົາໃຫ້ ແຜ່ນສັງກະສີເກົ່າເຂົາ ເຂົາຮື້ອອກຈາກເຮືອນເກົ່າເຂົາເນາະ. ໂດຍ. ແມ່ນລຸງພີ່ນ້ອງ ນີ້ສອດທະລຸຜຸໂປ່ງແລ້ວ ດຽວຊິຊູມໃຫ້ເບິ່ງເລີຍ. ທີ່ຕອນວ່ານັ້ນນະ ແຜ່ບັດນັ້ນມັນຂາດ. ອໍ ຕະກີ້ຈະມຸງແຜ່ບັດເອົາເນາະ. ໂດຍ. ໂອ້ ນີ້ເຂົາຄິດອີ່ຕົ້ນແຜ່ບັດຕົວນີ້ຂາດເນາະ. ໂດຍ. ກໍເລີຍໄດ້ແຜ່ນເກົ່າມາເນາະ. ໂດຍ. ນີ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກໍໄປຂໍເຂົາມາເບິດ. ອ້າຍຂຶ້ນກິນເຂົ້າກ່ອນ. ຮະ? ມາກິນເຂົ້າ. ຮະ? ຂຶ້ນກິນເຂົ້ານຳ. ອໍ ກິນເຂົ້າ. ໂດຍ ອ້າຍໂດຍ. ໂອ້ ໄດ້ຫຍັງກິນອັນນະຮະ? ໄດ້ປ້ອງປາຫັ້ນແຫຼະ. ອໍ ມາໃຫ້. ອໍ ພີ່ນ້ອງເອີຍເນາະ ຈົນແຕ່ມີນ້ຳໃຈພີ່ນ້ອງເອີຍເນາະ. ໂດຍ. ອໍ ຮ້ອງກິນເຂົ້າເນາະ. ໂດຍ. ນີ້ພີ່ນ້ອງເອີຍ ອໍ ດຽວຊິຂຶ້ນໄປຢ້ຽມຢາມເຮືອນເພິ່ນກ່ອນບັດນີ້. ມື້ວານນີ້ຂຶ້ນມາປຽກເບິດເນາະ ນີ້ນະ ວານຝົນຕົກ. ໂດຍ. ນີ້ແຈ່ວໝາກພິກ. ນີ້ພີ່ນ້ອງເອີຍ ມື້ເຊົ້ານີ້ກໍຍັງປຽກເລີຍ. ຍັງປຽກ. ຕອນບ່າວພອນມາຫັ້ນໃດ໋. ຕອນບ່າວພອນມາ ກໍເລີ່ມແຫ້ງຊຸ່ມໆຢູ່. ອັນນີ້ປັງປາບ່າວພອນຊື້ມາໃຫ້ກິນເນາະ. ໂດຍ. ອ່ະ ກິນໂລດເດີ ກິນ ຫາກິນໂລດເດີ. ໂອ້ ຂອບອົກຂອບໃຈພີ່ນ້ອງເອີຍນີ້. ເພິ່ນກໍແຕ່ງພາເຂົ້າໃຫ້ກິນເນາະ. ເອົາໄວ້ໃຫ້ລູກໆຄຸນເຈົ້າກິນເດີເນາະ ພີ່ນ້ອງເອີຍ. ໜຶ້ງເຂົ້ານີ້ພາກັນອີ່ມກັນຢູ່ບໍ່ ຫ້າຫົກຄົນເຈົ້າ ເຈັດຄົນອີ່ມບໍ່ນີ້? ອີ່ມ. ເບິດເນາະ. ແຂງຢູ່ບໍ່? ເຂົາຊື້ມາໃຫ້ວານນີ້ບໍ່? ໂດຍອ້າຍ. ພີ່ນ້ອງເອີຍ ກໍອ່ອນຢູ່ພີ່ນ້ອງເອີຍ. ເອົ້າ ຂອບໃຈເດີ. ໂດຍ. ມີນ້ຳໃຈເນາະ. ອັນນີ້ກໍໝາກພິກແປ້ງນົວທີ່ວ່າລາຊື້ມາໃຫ້ເນາະ. ໂດຍ. ເອົ້າ ທາງວ່າລາກະຊິໄປຕິດຕາມເບິ່ງລູກເຈົ້າເດີ. ໂດຍ. ເຂົາຍັງບໍ່ເຊົາຢູ່ເນາະ ເຮັດເຕົາກະເນາະ. ຍັງບໍ່ເຊົາ. ຄືເລື່ອງຂອງເຕົານີ້ ມັນຕ້ອງດູແລ 24 ຊົ່ວໂມງບໍ່ໂຕນີ້? ໂດຍ. ກາງຄືນກໍລຸກຂຶ້ນມາບໍ່? ລຸກ. ເວລາເຝົ້າເຕົານີ້ກໍຜົວເຮົາ ບາງທີກໍເວລານອນ ເວລາບໍ່ໄດ້ນອນຫັ້ນນະ. ໄປເຝົ້າໄປນອນຢູ່ຫັ້ນເນາະ. ໂດຍ. ເພາະວ່າຢ້ານວ່າຄັນເມືອນອນຢູ່ພີ້ກໍເວລາອັນນັ້ນຢ້ານມັນປິວຫັ້ນນະ. ແລ້ວເຈົ້າກໍນອນເຝົ້າຢູ່ກັບລູກເນາະ. ໂດຍ. ຜົວໄປເຝົ້າເຕົາກາງຄືນເນາະ. ໂດຍ. ສະແດງວ່າສະຫຼັບສັບປ່ຽນກັນເນາະ ເຜື່ອເມື່ອຍກໍມາປ່ຽນກັບລູກແດ່. ໂດຍ ອ້າຍ ໂດຍ. ກາງຄືນກໍບໍ່ໄດ້ຫຼັບໄດ້ນອນເນາະ. ບໍ່ໄດ້ຫຼັບບໍ່ໄດ້ນອນ. ອໍ ຖ້າປິວໜ້ອຍໜຶ່ງກໍຢ້ານ ມັນບໍ່ງາມ ມັນບໍ່ງາມ ຖ່ານມັນຊິອອກມາ. ໂດຍ. ມັນຊິໄໝ້ໄປອັນນ່າ ຂີ້ເຖົ່າເບິດເນາະ. ໂດຍ ອ້າຍ ໂດຍ. ພີ່ນ້ອງເອີຍ ເອົ້າ ເວລາຊິໄປຕິດຕາມເບິ່ງນ້ອງໆເພິ່ນເຮັດວຽກອີກຕໍ່ໄປເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ເຮືອນຊານທີ່ເພິ່ນຊິເກາະມາກໍໃຊ້ປີກໄມ້ເນາະ. ມອກເບິດແຫຼະ ມອກກິນເບິດແຫຼະເນາະ ມັນເຮັດບໍ່ໄດ້ດອກອັນນີ້. ໂດຍ. ມັນຊິຫັກແລ້ວເດ້. ນີ້ພີ່ນ້ອງເອີຍ ໄມ້ຍາງເນາະ ມອກໄມ້ທີ່ເຂົາເອົາໃຫ້ ເຂົາເກັບເອົາໃຫ້ເນາະ. ແລ້ວບັດນີ້ຊິເອົາຂຶ້ນໄປປູ ອໍ ມັນປູບໍ່ໄດ້ຕິພີ່ນ້ອງເອີຍ ປີກໄມ້ມັນເປັນລະງົງລະແງງຢູ່ພີ່ນ້ອງເອີຍ. ນີ້ຊູມເບິ່ງ ນີ້ ເພິ່ນກໍວ່າຢາກເຮັດເຮືອນເຮັດຊານເນາະ ຫາກປູບໍ່ໄດ້ເນາະ. ບໍ່ໄດ້. ໄມ້ມັນບໍ່ສະເໝີກັນ ມັນກົມຂ້າງໜຶ່ງ ແລ້ວກະແບນຂ້າງໜຶ່ງພີ່ນ້ອງເອີຍ. ນີ້ ມັນກະປູແລ້ວລັກສະນະມັນອອກມາເປັນແບບນີ້ເນາະ. ອັນນີ້ກະສູງເກີນໄປອີກນ້ອຍໆ ນີ້ໃຜຊິກ້າຂຶ້ນໄປມຸງເນາະ. ນີ້ຜູ້ທີ່ຫັກເລີຍເນາະພີ່ນ້ອງເອີຍ ນີ້ ອັນຕະລາຍເດ້ນີ້ເນາະ. ອົດເອົາເດີ. ໂດຍ ໂດຍ ໂດຍ. ພຸ້ນ ລູກໆກໍຍັງເຮັດເຕົາຄືເກົ່າ ເຮັດວຽກຄືເກົ່າເນາະ. ໂດຍ. ພີ່ນ້ອງເອີຍ ລຳບາກອີ່ຫຼີອັນນີ້ຮະ ເຕົານີ້ 24 ຊົ່ວໂມງເຝົ້ານີ້. ດຽວເວລາຊິໄປຕິດຕາມເບິ່ງນ້ອງໆກ່ອນພີ່ນ້ອງເອີຍ. ໂອ້ ຫົດເບິດສອງເຕົາເນາະ. ສອງເຕົາ ຄຸມເບິດສອງເຕົາເລີຍບາດນີ້. ໂດຍ. ອ່ະ ໂອເຄ ດຽວເວລາຊິຍ່າງໄປເບິ່ງນ້ອງໆເພິ່ນກ່ອນເດີ. ອ່ະ ໂອເຄ ພີ່ນ້ອງເອີຍ ຕັດພາບມາເບິ່ງທາງນ້ອງໆ. ປ້າ ມອມແມມຄືເກົ່າພີ່ນ້ອງເອີຍ. ປ້າ ສູ້ໆເດີນ້ອງຊຸຍ ເດີນ້ອງລຸຍ. ພີ່ນ້ອງ ບາດນີ້ເອົາຂີ້ຕົມສາດບາດນີ້ເນາະ. ໂອ້ ເອົາ ສະບາຍດີ ສະບາຍດີ ນ້ອງສີປະຈັນ. ສະບາຍດີນ້ອງລຸຍ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ພີ່ນ້ອງເອີຍ ເບິ່ງ ພີ່ນ້ອງເອີຍ. ຫົວທຸບລົງໄປຫາໄດ້ຫາ. ເກືອບພະລາດລົງຫັ້ນເນາະ ຫົວຊຸ່ມລົງດິນນະ. ໂອ້ ຕາຍເລີຍພີ່ນ້ອງເອີຍ ບາດນີ້ ໜ້າສົງສານອີ່ຫຼີເດ້ແບບນີ້ພີ່ນ້ອງເອີຍ. ລຳບາກອີ່ຫຼີ ລຳບາກສຸດໆເນາະ. ເຮັດເຕົານີ້ກໍບໍ່ແມ່ນທຳມະດາພີ່ນ້ອງເອີຍ ເພື່ອຊິໄດ້ເງິນເນາະ ທຸກກີບພີ່ນ້ອງເອີຍ. ເຈົ້າລະເປັນຄົນອັນນີ້ໂມ້ດິນເນາະ. ໂອ້ ຕັກເອົາ. ໂອ້ ປຽກເປື້ອແຕ່ລະມື້ພີ່ນ້ອງເອີຍ. ການເຮັດເຕົານີ້ເບິ່ງດູພີ່ນ້ອງເອີຍ ບໍ່ແມ່ນວ່າທຳມະດາພີ່ນ້ອງເອີຍ. ນ້ອງຊຸຍ ໂອ້ ລົງໄປອັນນັ້ນເລີຍບໍ່ຫາ? ໂອ້ ເຈົ້າຊິຕັກອັນນັ້ນບໍ່ຊະ? ຊິຕັກເອົາລາດໄປເລີຍເນາະ. ໂອ້ ນ້ອງຫຍັງຕົວນັ້ນຫາ? ຊື່ຈັ່ງໃດລູກ? ຮະ? ເພັດສະໝອນ. ໂອ້ ນ້ອງເພັດສະໝອນ ລູກເພິ່ນຜູ້ຊາຍຄົນດຽວພີ່ນ້ອງເອີຍ. ຜູ້ຍິງສີ່ຄົນເນາະ. ໂດຍ. ເຈົ້າລະເປັນເອື້ອຍກົກເນາະ. ເມື່ອຍບໍ່ລູກ? ເມື່ອຍ ສູ້ໆເດີ. ພີ່ນ້ອງເອີຍ ນີ້ ບໍ່ໄດ້ພາກັນພັກຜ່ອນຈັກດີ້ເລີຍບໍ່ຊະມື້ນີ້? ໄດ້ພັກຢູ່ບໍ່? ໄດ້ພັກຢູ່ເນາະ. ແຕ່ວ່ານີ້ພີ່ນ້ອງເອີຍ ເປັນຂັ້ນຕອນສຸດທ້າຍພີ່ນ້ອງເອີຍ. ຖ້າບໍ່ລາດນີ້ ຢ້ານມັນຜິວພຸ້ນໄດ໋ ບ່ອນໜຶ່ງແຫຼະ ມັນເຮັດໃຫ້ຖ່ານນະ ມັນບໍ່ອົບພີ່ນ້ອງ ບໍ່ອົບແຫຼະ ມັນໄຟບໍ່ເຊົາມອດພີ່ນ້ອງເອີຍ. ຖ້າເຮົາເຮັດແບບຊີ້ແຫຼະ ໄຟມັນຊິມອດ ຖ້າເອົານ້ຳປຽກໆຂຶ້ນໄປລາດຕະຫຼອດເລີຍເນາະ. ຖ້າຜິວບ່ອນໃດບ່ອນໜຶ່ງ ຄືວ່າມັນມີອາກາດເຂົ້າແລ້ວ ມັນເຮັດໃຫ້ເຕົາ ຫຼືວ່າມັນເຮັດໃຫ້ໄຟຂ້າງໃນບໍ່ມອດ ແມ່ນບໍ່? ຖ້າມັນຜິວແລ້ວໄຟບໍ່ມອດເນາະ ແລ້ວມັນເຮັດໃຫ້ໄໝ້ເບິດເລີຍເນາະ. ມີບໍ່ແບບວ່າມັນຜິວແລ້ວວ່າມັນໄໝ້ເລີຍ ມີຢູ່ບໍ່? ມີເນາະ ຫຼາຍເທື່ອເຮັດຟຣີເນາະ ເປີດອອກມາແລ້ວຍັງມີໄຟຢູ່ເນາະ. ນີ້ແຫຼະພີ່ນ້ອງເອີຍ ເຫດຜົນທີ່ວ່າເພິ່ນຕ້ອງລາດນ້ຳຂີ້ຕົມໃສ່ຕະຫຼອດ ຄືວ່າຢາກໃຫ້ມັນເຢັນຂ້າງນອກແຫຼະ ໃຫ້ທາງໃນມັນມອດນະ ໃຫ້ໄຟມັນມອດເນາະ. ໃຜຄິດວ່າຈະເຮັດເຕົາງ່າຍໆ ພີ່ນ້ອງເອີຍ ມາເບິ່ງຄລິບນີ້ເນາະ. ອັນນີ້ມັນບໍ່ແມ່ນຂອງງ່າຍເພື່ອຊິໄດ້ເງິນ ແຕ່ກໍສູ້ ເພິ່ນສູ້ມາເນາະ ສູ້ມາຕະຫຼອດເລີຍ. ພຸ້ນ ນ້ອງນ້ອຍໆນີ້ກໍຍັງເຮັດຊ່ອຍເລີຍ ພີ່ນ້ອງເອີຍ. ເດ້ ມັນຜິວບໍ່ຫະ? ຢູ່ປາຍຫະ ບໍ່ໄດ້ຜິວເນາະ. ສະແດງວ່າຕັກນ້ຳມາໃສ່ອີກໄດ໋ນີ້ພີ່ນ້ອງເອີຍ ຍັງບໍ່ພໍຢູ່ນີ້ ດິນນີ້. ນ້ອງຊຸຍພີ່ນ້ອງເອີຍ ເປັນຕາແພງກັນເບິດທຸກຄົນເນາະ. ເມື່ອຍບໍ່ລູກ ສີພະຈັນ? ເມື່ອຍຢູ່ບໍ່? ຮະ? ເມື່ອຍກະສູ້ເນາະ. ໂດຍ. ເມື່ອຍກະສູ້ ຂໍໃຫ້ມີຢູ່ມີກິນເນາະ. ໂດຍ. ພຸ້ນພີ່ນ້ອງເອີຍ ໄປຕັກນ້ຳມາໃສ່ແຫຼະ. ມີບໍ່ເວລາທີ່ເຮົາເຮັດແບບນີ້ແຫຼະ ເຂົ້າບໍ່ພໍກິນມີບໍ່? ມີນະ. ໂດຍ. ເວລາຫິວເຂົ້ານີ້ ຊຸມເຈົ້າໄປເຮັດຈັ່ງໃດນີ້ກັບນ້ອງໆນີ້ ເວລາຫິວເຂົ້ານີ້ ອົດບໍ່? ອົດເອົາບໍ່? ໂດຍ. ເຮັດຢູ່ກໍບໍ່ພໍກິນເນາະ. ໂດຍ. ຂະໜາດຂະຫຍັນນະພີ່ນ້ອງເອີຍນີ້ ອົດເອົາ. ຈັກມື້ຈັ່ງໄດ້ກິນເຂົ້ານີ້ ຍາມບໍ່ມີເຂົ້າຫະ? ສອງສາມມື້ນີ້ແຫຼະ. ຕັ້ງແຕ່ເຮົາຈຳຄວາມໄດ້ມານີ້ ພໍ່ກັບແມ່ພາເຮັດເຕົາຕະຫຼອດເລີຍບໍ່ລູກ? ໂດຍ. ພາເຮັດເຕົາຕະຫຼອດເລີຍ. ໂດຍ ບໍ່ເຮັດກໍບໍ່ມີເຂົ້າກິນ. ພີ່ນ້ອງເອີຍ ບໍ່ມີເຂົ້າກິນ ບໍ່ເຮັດກໍໄດ້. ໂອ້ ມັນຕ້ອງ ນີ້ພີ່ນ້ອງເອີຍ ຂັ້ນຕອນລຳລຽງນ້ຳມາເທໃສ່ຫຼາຍຮອບເລີຍ ເທນ້ຳ ເຮັດເບິດມື້ອີ່ຫຼີຕົວະນີ້. ກາງຄືນນີ້ໃຜເຮັດ ພໍ່ເຈົ້າບໍ່? ໂດຍ. ກາງເວັນລະຊຸມເຈົ້າເຮັດແທນເນາະ. ໂດຍ. ປ່ຽນກັນກັບພໍ່ກັບລູກພຸ້ນເນາະ. ນີ້ແຫຼະພີ່ນ້ອງເອີຍ ເຕົານີ້ຊິລາດ ຫັ້ນເດ ຍັງມີອາຍໄຟອອກມາຢູ່ ລາດຈົນກວ່າມັນຈະເຢັນລົງເນາະ. ເລີ່ມປິດແລ້ວບໍ່ທາງນີ້? ຊິປິດແລ້ວເນາະ. ມື້ອື່ນນີ້ປິດບໍ່ ຫຼືວ່າແນວໃດ? ປິດເນາະ. ເພາະວ່າທ່ອນໄມ້ມີແຕ່ທ່ອນສ່ຳນີ້ແມ່ນບໍ່? ເອົາເຂົ້າໄປ. ປາໂທ້ ພີ່ນ້ອງເອີຍ ເພື່ອຊິໄດ້ຖ່ານແຕ່ລະອັນ ພີ່ນ້ອງເອີຍ. ເບິ່ງຄລິບນີ້ ໜ້າສົງສານນ້ອງໆເນາະ ສູ້ຊີວິດອີ່ຫຼີ. ນີ້ພີ່ນ້ອງເອີຍ ດຽວຫຼ້າຊິເລາະເບິ່ງຮອບໆເຕົາເພິ່ນ ພີ່ນ້ອງເອີຍ. ແຫ້ງໄວເນາະ ລາດໃສ່ແປັບດຽວກໍແຫ້ງ ເພາະວ່າຄວາມຮ້ອນ ພີ່ນ້ອງເອີຍ ຄວາມຮ້ອນຂອງຖ່ານນີ້ ຖ່ານຢູ່ຂ້າງໃນນີ້ ມັນຮ້ອນ. ຖ່ານນີ້ມູນຄ່າມັນກໍຫຼາຍກະສອບນະ ພີ່ນ້ອງເອີຍ ປະມານ ຖືກຢູ່ປະມານ 10 ກວ່າສອບເນາະ 14 15 ສອບເນາະ. ສອບບັກໃຫຍ່ ສອບພຽງແອວນີ້ນະພີ່ນ້ອງນີ້ ໄຟມັນກໍຍັງໄໝ້ຢູ່ນີ້. ອັນນີ້ເປັນແປວໄຟພີ່ນ້ອງເອີຍນີ້. ນ້ຳກໍໄຫຼລົງໄປໃຫ້ນຳແນ່ນີ້. ນີ້ ມັນຊິອອກມາເປັນອາຍຖ່ອນໆຢູ່ຊີ້ນະ ຕ້ອງຫົດຕະຫຼອດພີ່ນ້ອງເອີຍ. ຫົດແລ້ວກໍມັນກໍຊິບໍ່ອັນນະພີ່ນ້ອງເອີຍ. ນີ້ໆ ຫົດແລ້ວກໍແຫ້ງວາບວາບໄປ ເພາະວ່າຄວາມຮ້ອນຂອງເຕົານີ້ມັນບໍ່ທຳມະດານີ້ ເຂົ້າໃກ້ກໍຈົນບໍ່ຢາກໄດ້ພີ່ນ້ອງເອີຍນີ້. ເພາະວ່າການເຜົາໄໝ້ຢູ່ໃນມັນຮຸນແຮງພີ່ນ້ອງເອີຍເນາະ. ຕອນນີ້ກໍເລີ່ມຈູດໃໝ່ມື້ວານນີ້. ນີ້ເພິ່ນຊິໄດ້ຫົດທັງສອງອັນເນາະ. ປາດໂທ້. ໂອ້ ຫົດຕະຫຼອດເລີຍເດ້ນີ້ 24 ຊົ່ວໂມງພີ່ນ້ອງເອີຍ 24 ຊົ່ວໂມງ. ສູ້ໆ ນ້ອງຕຸ້ຍ ຊື້ຂະໜົມມາໃຫ້ກິນແລ້ວ ໄດ້ກິນແລ້ວບໍ່? ຊ່ອຍພາກັນກິນຂະໜົມເດີ ພັກຜ່ອນ ເມື່ອຍກໍພາກັນພັກເດີ. ພີ່ນ້ອງເອີຍ ມາຊ່ອຍລູກບໍ່ບັດນີ້? ໂດຍ. ໂອ້ ພີ່ນ້ອງເອີຍ ເຮັດວຽກເຮືອນຮຽບຮ້ອຍແລ້ວ? ໂດຍ. ໜຶ້ງເຂົ້າຖ້າເນາະ ໜຶ້ງເຂົ້າຖ້າລູກ ແລ້ວກໍມາເຮັດບັດນີ້ ແມ່ກໍມາພາເຮັດ ແປັບດຽວແຫ້ງໄວເນາະ. ແຫ້ງໄວ. ຄວາມຮ້ອນຂອງໄຟບໍ່ທຳມະດາພຸ້ນ. ໂອ້ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ອໍ ໂທ້ ຖືວ່ານ້ອງໆເພິ່ນນີ້ຂະຫຍັນນັ້ນເລີຍພີ່ນ້ອງເອີຍ ຂະຫຍັນເບິດຄອບຄົວພີ່ນ້ອງເອີຍເນາະ. ມັນຕ້ອງແບບຊີ້ພີ່ນ້ອງເອີຍ ສູ້ມາທັງຊີວິດທັງປີເພິ່ນວ່າ ພໍໄດ້ແຕ່ຊື້ເຂົ້າກິນ ເຂົ້າມັນກໍແພງເນາະ ຢູ່ລາວເຮົານີ້ຊຸມື້ນີ້ພີ່ນ້ອງເອີຍ ສອບໜຶ່ງ 1000 ກວ່າພີ່ນ້ອງ 1100 ປະມານນີ້ແຫຼະເນາະ. ໄປເອົານ້ຳ ໂອ້ ຕ້ອງເອົາໃສ່ນ້ຳຕະຫຼອດເນາະ. ໂດຍ. ໃສ່ນ້ຳພີ່ນ້ອງເອີຍ ເພາະວ່າມັນແຫ້ງເນາະ ຫາ ເທໃສ່ແປັບດຽວແຫ້ງ. ມັນແຫ້ງໄວ. ຖ້າເຮົາບໍ່ ອັນນ່າ ບໍ່ດູແລ ມັນຊິລຸບໍ່ເຕົານີ້? ໂດຍ. ຖ້າເຕົາລຸແລ້ວເລີຍ ເອົາບໍ່ໄດ້ເນາະ. ເອົາບໍ່ໄດ້ເລີຍແມ່ນບໍ່? ເອົາບໍ່ໄດ້. ຖືວ່າຖິ້ມເລີຍເນາະ. ໂດຍ. ຄືໝາຍຄວາມວ່າພີ່ນ້ອງເອີຍ ຖ້າເກີດວ່າເຮົາບໍ່ລາດແບບຊີ້ນະ ຖ້າມັນລຸລົງໄປຫັ້ນນະ ຖືວ່າເຮົາຖິ້ມເລີຍເນາະ. ພີ່ນ້ອງເອີຍ. ແມ່ນຫຍັງ? ຕະຂາບ. ພີ່ນ້ອງເອີຍ ໂອ້ ໃນຊ່ວງທີ່ບໍ່ມີນ້ຳນີ້ ຄືວ່າລຳບາກຂະໜາດໃດນີ້ເນາະ. ລຳບາກທີ່ສຸດທີ່ເອົາທີ່ເຊ. ຢູ່ເຊພຸ້ນ. ຫາບມາຈັກຄົນ? ໄປເບິດສາມເບິດສີ່ເລີຍ. ໄປເບິດສີ່ຄົນຫາ. ປອດ ພີ່ນ້ອງ ດຽວຊິຊູມບ່ອນເຊຊວນໄປເອົາໃຫ້ນະ. ພຸ້ນບໍ່ຕົ້ນໄມ້ນະ ພຸ້ນບໍ່ເຊຫະ ຫຼືວ່າພາກຕົ້ນໄມ້ນະພຸ້ນ? ໂດຍ. ພຸ້ນພີ່ນ້ອງ ດຽວຊິຊູມໃຫ້ເບິ່ງ. ພຸ້ນໄກໆນະພຸ້ນເຊ ພີ່ນ້ອງເອີຍເນາະ. ບ່ອນທີ່ເພິ່ນໄປຕັກນ້ຳໃນຊ່ວງທີ່ບໍ່ມີນ້ຳ. ນີ້ພາກົກໄມ້ໂຕນີ້ໄປພີ່ນ້ອງ ເຊນີ້ ພາກົກໄມ້ໃຫຍ່ໂຕນີ້ເນາະ. ນີ້ ອໍ ລຳບາກສຸດໆເລີຍພີ່ນ້ອງເອີຍ. ໂອ້ ໂອ້ ອໍ ເພິ່ນບອກລູກສູ້ໆ ພີ່ນ້ອງເອີຍ. ຂົນນ້ຳມາໃສ່ອີ່ຫຼີລໍບັດເນາະ. ໂດຍ. ໃຄແຕ່ວ່າຝົນຕົກເອົາໃກ້ໆນີ້ເນາະ. ໂດຍ. ບໍ່ເມື່ອຍບັດນີ້. ເອີ ໄກເນາະ. ໂດຍ. ນ້ອງສຸຍນ້ອຍໆນີ້ກໍຫາບເນາະ. ໂດຍ. ເອີ ນ້ອງລຸຍ ນ້ອງລຸຍກະເປັນຄົນຫາບນ້ຳພີ່ນ້ອງ. ບາງຫັ້ນກະເພິ່ນຫາບມາ ຫາບນ້ຳໃຊ້ເນາະ ໄປເອົາຢູ່ທາງອັນພຸ້ນແຫຼະພີ່ນ້ອງເອີຍ ທາງເຮືອນຫຼັງນັ້ນພຸ້ນ. ເຮືອນໃຜ? ເຮືອນບ່ອນທີ່ວ່າໄປເອົານ້ຳ ເຮືອນໃຜ? ເຮືອນປ້າບໍ? ໂດຍ. ໂອ້ ເພິ່ນກໍໃຫ້ເນາະ. ເພິ່ນກະ ເອີ ເວລາໄປອາບນ້ຳ ໄປອາບນຳເພິ່ນພຸ້ນບໍ? ໂດຍ. ແຕ່ວ່າຫາບມາໃຊ້ຢູ່ເຮືອນເນາະ. ໂດຍ. ຫາບມາລ້າງຖ້ວຍລ້າງຈານ ມາໜຶ້ງເຂົ້າເປົ່າໄຟເນາະ. ໂດຍ. ໂດຍ ໂດຍ ໂອ້ ພີ່ນ້ອງເອີຍ ລຳບາກເນາະ ພີ່ນ້ອງເອີຍ. ນີ້ແຫຼະເພິ່ນ ຖ້າເກີດວ່າເພິ່ນມີນ້ຳໃຊ້ໃກ້ໆນີ້ຄືຊິດີເນາະ. ແຕ່ວ່າດິນໂຕນີ້ຫາກ ຈະວ່າເປັນດິນລຸງເນາະ. ໂດຍ. ດິນຂ້ອຍເຮັດເຕົານີ້ ດິນອ້າຍ. ອໍ ດິນອ້າຍ. ໂດຍ. ແຕ່ວ່າດິນບ່ອນຊຸມເຈົ້າຢູ່ນີ້ດິນລຸງແມ່ນບໍ່? ດິນລຸງ. ອໍ ດິນລຸງໂຕນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ກໍຖືວ່າດິນນີ້ເປັນດິນລຸງເນາະ ທີ່ເຈົ້າອາໄສຢູ່. ດິນ ມີສອງເຈົ້າບໍ່? ມີສອງເຈົ້າ. ເອີ ໃນບ່ອນເຈົ້າປຸກເຮືອນຫັ້ນດິນເຈົ້າໃດນະ? ອັນ ດິນນ້ອງຂ້ອຍ. ດິນນ້ອງ? ໂດຍ. ເອີ ແລ້ວເພິ່ນໃຫ້ຢູ່? ເພິ່ນໃຫ້ຢູ່. ແຕ່ເພິ່ນບໍ່ໄດ້ໃຫ້ແບບເອົາຈິດເອົາໃຈຫັ້ນນະ ແຕ່ວ່າແບບວ່າເຂົາຄິດອີ່ຕົນຫຼານເພິ່ນ ລະຄິດອີ່ຕົນເອື້ອຍ ບໍ່ມີບ່ອນຢູ່ຫັ້ນນະ. ຄືວ່ານ້ອງນີ້ເພິ່ນຊື້ດິນບໍ່ ຫຼືວ່າ ຫຼືໃດ? ດິນນີ້ ດິນນີ້ເພິ່ນຊື້. ເພິ່ນຊື້ແຫຼະ ແລະ ອັນນັ້ນ ເຈົ້ານະມາແຕ່ເຮືອນຜົວເນາະ. ໂດຍ. ມາແຕ່ເຮືອນຜົວ ແລ້ວກະບໍ່ມີບ່ອນຢູ່ ແລ້ວເພິ່ນໃຫ້ມາຢູ່ໃນນີ້. ໂດຍ. ແລ້ວກະມາຢູ່ຕິດກັບດິນລຸງເຈົ້າອີກ. ໂດຍ. ເພິ່ນ ນ້ອງເພິ່ນຊື້ດິນລຸງເຈົ້າບໍ່? ໂດຍ. ເພິ່ນຊື້ຫຼາຍປານໃດບ່ອນເຈົ້າຢູ່ຫະ? ຮອດພຸ້ນເນາະ ບໍລິເວນນັ້ນບໍ່ ເພິ່ນດຸດແມ່ນເບິດບໍ່? ບໍ່ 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 ຊື້ໄຮ່ນີ້ແຫຼະ ຊື້ໄຮ່ນາຫັ້ນແຫຼະ. ຂອງເພິ່ນອີກ. ດິນນະມັນມີຫຼາຍເຈົ້າເນາະ. ໂດຍ. ອໍ ແຕ່ວ່າດິນໄຮ່ນາ ໄຮ່ໂຕນີ້ພີ່ນ້ອງເອີຍ ໄຮ່ໂຕນີ້ຫາດິນຂອງລຸງທຸກເຈົ້າເນາະນີ້. ໂດຍ. ເອີ ພີ່ນ້ອງເອີຍ ກໍຄືວ່າດິນນີ້ເປັນດິນຂອງພີ່ນ້ອງເພິ່ນເນາະ. ແຕ່ຖ້າເກີດວ່າເນາະ ພີ່ນ້ອງເອີຍ ຖ້າວ່າຊິຢູ່ຕໍ່ໄປນີ້ຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ເພິ່ນບໍ່ໄດ້ໃຫ້ເຮົາອອກໄປບໍ່ ຖ້າເຮົາຢູ່ຕໍ່ໄປນີ້? ບໍ່. ເພິ່ນກໍວ່າໃຫ້ຢູ່ປຸກເຮືອນ. ໂດຍ. ປຸກເຮືອນປຸກຊານໄດ້ບໍ່? ໄດ້. ໄດ້ ແຕ່ວ່າມັນບໍ່ຂາດໂຕເນາະ. ໂດຍ. ກໍຄືຊິປຸກໄດ້ຢູ່ ແຕ່ວ່າຖ້າເຮົາຊິຢູ່ອະນາຄົດໄປເມືອໜ້ານີ້ມັນກໍບໍ່ໄດ້ເນາະ. ບໍ່ໄດ້. ເອີ ມັນເປັນດິນເຂົາເນາະ. ໂດຍ. ເຮົາບໍ່ ລູກສຳຫຼານຂ້ອຍກໍຢູ່ບໍ່ໄດ້. ແຕ່ວ່ານີ້ແບບວ່າຍັງ ເຂົາເຫັນຫຍັງນາຂ້ອຍນີ້ຢູ່ໄດ້ຢູ່. ສຳລູກສຳຫຼານຂ້ອຍຕໍ່ໄປກໍຢູ່ບໍ່ໄດ້ຫັ້ນນະ. ເອີ ຍັງມີບັນຫາເນາະ. ໂດຍ. ເອີ ຄືສະແດງວ່າອາໄສຢູ່ຂອງນ້ອງຊື່ເນາະ. ໂດຍ. ບັດນີ້ເພິ່ນກໍມີຄອບມີຄົວແລ້ວເນາະ. ໂດຍ. ກໍລູກຫຼານເພິ່ນກໍມີເນາະ ລູກເພິ່ນກໍມີ. ໂດຍ. ລຸ້ນລູກລຸ້ນຫຼານຂອງເຮົາກໍຊິຢູ່ບໍ່ໄດ້ອີກ. ໂດຍ. ເນາະ. ພີ່ນ້ອງເອີຍ ຄືນເຂົາແຫຼະເນາະ ຈັກຊິເຮັດຈັ່ງໃດບັດນີ້ເນາະ. ສູ້ໆເດີ. ໂດຍ. ແຕ່ຖ້າເກີດວ່າເນາະ ພີ່ນ້ອງເອີຍ ຖ້າວ່າຢາກຂາຍນີ້ ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ເນາະ. ໂດຍ. ຄືວ່າແຫຼະ ຖ້າຢາກ ອັນນ່າ ຖ້າເພິ່ນຢາກຂາຍ ທາງວາລາກໍບໍ່ມີງົບປະມານຊິຊື້ເນາະ ພີ່ນ້ອງເນາະ. ໂດຍ. ຖ້າເພິ່ນຢາກຂາຍນີ້ ຫຼາຍບໍ່? ເວົ້າກັນຫຼິ້ນໆເນາະ. ຂາຍ ຖ້າສົມມຸດວ່າຕອນນີ້ ແບບວ່າຕອນນີ້ເພິ່ນຊິຂາຍວ່າ 20 ລ້ານ. ຫຶ? 20 ລ້ານ. ເພິ່ນເຄີຍເວົ້າກັບເຈົ້າດົນແລ້ວບໍ່? ດົນແລ້ວອ້າຍ. ໂອ້ ເຂົາເວົ້າດົນແລ້ວເນາະ. ໂດຍ. ໂອ້ ດິນຕອນນີ້ແມ່ນບໍ່? ໂດຍ. ແຕ່ຊຸມເຈົ້າມາຢູ່ແລກໆພຸ້ນບໍ່? ໂດຍ. ອໍ ແຕ່ຊຸມເຈົ້າກະຂໍເພິ່ນຢູ່ເນາະ. ໂດຍອ້າຍ. ແລະເພິ່ນກໍເຄີຍເວົ້າບໍ່ ຖ້າເກັບເງິນໄດ້ຊິຂາຍໃຫ້? ໂດຍ. ແລ້ວກໍເຮົາເຜົາຖ່ານຫາເງິນຊື້ເຂົ້າ ເຮົາຊິມີເງິນໃນໃສມາເກັບເນາະ? ແມ່ນ. ພໍໄດ້ແຕ່ຊື້ເຂົ້າກິນແມ່ນບໍ່? ໂດຍ. ຂະຫຍັນຢູ່ໄດ໋ພີ່ນ້ອງເອີຍ ຂະຫຍັນຢູ່. ເບິ່ງດູຫາ ແຫ້ງໄວອີ່ຫຼີ ຕ້ອງເຮັດເບິດມື້ເບິດເວັນ. ຖ່ານສອບລະ 30 ພັນ. ໂດຍ. 10 ສອບກໍ 300,000. ໂດຍ. ບາດນີ້ 20 ສອບ ຈັ່ງ 600,000 ເນາະ. ໂດຍ. ເຕົານີ້ໄດ້ບໍ່ 10 ສອບ? 10 ປາຍສອບ. ໄດ້ແຕ່ປະມານ 300,000 ກວ່າ ຫຼື 400,000 ເນາະ. ປະມານນັ້ນນະ. ໃຊ້ເວລາຢູ່ທິດໜຶ່ງ. ໂດຍ. ໂອ້ ຄົງບໍ່ມີເວລາ ແລ້ວກະຄົງບໍ່ມີໂອກາດວ່າຊັ້ນຊະເນາະ. ໂດຍ. ຊິໄດ້ມາຊື້ດິນເນາະ. ໂດຍ. ໂຕນີ້ນະ ແຕ່ວ່າເພິ່ນວ່າແຕ່ກີ້ພຸ້ນຢາກຂາຍເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ຖ້າເກີດວ່າເນາະ ມີເງິນເພິ່ນກໍຊິຂາຍໃຫ້ຢູ່ພີ່ນ້ອງເອີຍ ດິນຕອນນີ້ເນາະ. ໂດຍ. ໄປເບິ່ງກ່ອນພີ່ນ້ອງເອີຍ. ໂອ້ ດິນຕິດກັນເລີຍກັບເຮືອນເຈົ້ານີ້ເນາະ. ໂດຍ. ແຕ່ວ່າດິນພາກນັ້ນໄປອີກເດ້ຊະ ພາກອັນບ່ອນເຈົ້າປຸກເຮືອນເຈົ້າອື່ນອີກ. ເອີ ນັ້ນນະກໍເຈົ້າອື່ນອີກອັນນັ້ນ. ອໍ ເຈົ້າອື່ນອີກພີ່ນ້ອງເອີຍເນາະ. ກໍຄືວ່າ 20 ລ້ານເນາະພີ່ນ້ອງເອີຍ ເພິ່ນເວົ້າແຕ່ກີ້ ແຕ່ວ່າລະກະຖາມເບິ່ງຊື່ໆດອກເນາະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ກໍຢາກໃຫ້ເພິ່ນໄດ້ຢູ່ດອກພີ່ນ້ອງເອີຍ ແຕ່ວ່າທາງວາລະນີ້ກໍບໍ່ມີເງິນເນາະ ແຄ່ຖາມເບິ່ງຊື່ໆພີ່ນ້ອງເອີຍເນາະ. ມີແຕ່ວ່າສູ້ໄປເດີເຈົ້າກໍໄດ້. ໂດຍ. ເນາະ ເພິ່ນກໍເວົ້າແຕ່ດົນເຕີບແລ້ວເນາະ. ຂ້ອຍກໍຈະພາໃຫ້ລູກສູ້ໆຕໍ່ໄປນັ້ນແຫຼະ. ເຮັດຖ່ານນີ້ ຕິດອະ ຊຸເຈົ້າ ອັນນ່າ ຖາມອີ່ຫຼີ ເຮັດຖ່ານນີ້ ມີເງິນເກັບຢູ່ບໍ່? ບໍ່ມີນະ. ບໍ່ມີ. ໂດຍ. ເຮົາຫາມາໄດ້ກໍມີແຕ່ຊື້ໝາກພິກແປ້ງນົວ ຊື້ເຂົ້າ ຊື້ຫຍັງເນາະ. ໂດຍ. ໄດ້ຊື້ເສື້ອຜ້າໃຫ້ລູກຢູ່ບໍ່? ມີຢູ່ບໍ່? ກໍບາງທີກໍມີ ບາງທີກໍບໍ່ມີ. ອໍ ມັນບໍ່ຄ່ອຍໄດ້ຫັ້ນນະ. ມັນບໍ່ຄ່ອຍໄດ້ ເຮັດຖ່ານກໍພໍໄດ້ແຕ່ອັນນ່າ ພໍໄດ້ກິນ ພໍໄດ້ໃຊ້ແບບແຕ່ລະມື້ຫັ້ນແຫຼະ. ໃຊ້ແຕ່ລະມື້ແຫຼະ ຊື້ເຂົ້າກິນ. ໂດຍ. ຫຼັກໆກໍຊື້ເຂົ້າເນາະ. ໂດຍ. ຄືວ່າເຕົາໜຶ່ງນີ້ບໍ່ໄດ້ເຂົ້າສານສອບໜຶ່ງເນາະ. ບໍ່ໄດ້. ສອງເຕົາຈັ່ງໄດ້ເນາະ. ໂດຍ. ໝາຍຄວາມວ່າພີ່ນ້ອງເອີຍ ເຕົາໜຶ່ງນີ້ມີຄ່າໃຊ້ຈ່າຍ ບໍ່ແມ່ນວ່າບໍ່ມີຄ່າໃຊ້ຈ່າຍເນາະ. ໂດຍ. ຄືໝາຍຄວາມວ່າພື້ນນີ້ກໍຕ້ອງໄປຊື້ເຂົາເນາະ ຕົ້ນໄມ້ນີ້. ໂດຍ. ແລ້ວກະອັນຈ້າງເຂົາຕັດອີກບໍ່ນີ້? ແມ່ນ. ສົມມຸດວ່າຊື້ຕົ້ນລະ 50 ເນາະ ຈ້າງເຂົາຕັດແດ່ ຈ້າງເຂົາແກ່ມາແດ່ ຫັກອອກຕົວນັ້ນອີກ. ໂດຍ. ຖ້າເຮົາຊິແບກມາແບກບໍ່ໄດ້ເນາະ ແຕ່ສະພາບນີ້ເນາະ. ແບກບໍ່ໄດ້. ໂອ້ ເຂົ້າໃຈແລ້ວພີ່ນ້ອງ ຄືໝາຍຄວາມວ່າເຫຼືອຫັ້ນເຫຼືອນີ້ກໍເຕົາໜຶ່ງກໍຊິເຫຼືອປະມານ 2-3 ແສນ. ໂດຍ. ຫາກເຮັດໄປ ເຮັດໄປ ບໍ່ມີເງິນເກັບພີ່ນ້ອງເອີຍ ບໍ່ມີເງິນເກັບຊື້ດິນພີ່ນ້ອງເອີຍ ຍອມຮັບເລີຍ. ມີແນວກິນນະ. ເຮັດໄປເລີຍ ຂະຫຍັນໄປເລື້ອຍໆ ແບບນີ້ເຮັດໄປເລື້ອຍ ໆ ກໍພໍແຕ່ໄດ້ກິນເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ພໍແຕ່ໄດ້ຊື້ເຂົ້າກິນວ່າຊັ້ນ. ໂດຍ. ນີ້ເຕົານີ້ກໍຕ້ອງລາດຕະຫຼອດ ເບິ່ງດູແຫ້ງແລ້ວພີ່ນ້ອງເອີຍ ຄືເວົ້າຫັ້ນແຫຼະ ຄວາມຮ້ອນມັນດັນອອກມາ. ໂດຍ. ຕ້ອງເອົາຕົວນີ້ລາດເຂົ້າໄປເລື້ອຍໆເນາະ. ໂດຍ. ອໍ ນີ້ພີ່ນ້ອງເອີຍ ນ້ອງໆກໍພາກັນເມື່ອຍ ເມື່ອຍກັນເນາະ ເພື່ອຊິໄດ້ເຕົາໜຶ່ງເນາະ. ອໍ ໂທ້ ຄືທາງນ້ອງສຸຍເນາະ ຕັ້ງແຕ່ເກີດມາກໍເຮັດເຕົາເລີຍບໍ່ນ້ອງສຸຍ? ໂດຍ. ຈຳຄວາມໄດ້ເນາະ. ໂດຍ. ພາກັນຊ່ອຍພໍ່ແມ່ນີ້ເລີຍ. ໂດຍ. ອໍ ໂທ້ ດຸຂະໜາດເນາະ. ໂດຍ. ເມື່ອຍຢູ່ບໍ່ນີ້? ໂດຍ. ເມື່ອຍບໍ່? ໂດຍ. ບັດນີ້ ອັນນ່າ ຍາມກິນເຂົ້າກໍໄດ້ກິນອີ່ມຢູ່ບໍ່ນີ້? ກໍອີ່ມ. ເອີ ເຮົາເຮັດເນາະ ກໍສົມເຮົາເຮັດຢູ່ເນາະ ໄດ້ກິນອີ່ມຢູ່. ໂດຍ. ບາງເທື່ອເດ້ ບາງເທື່ອກໍມີບໍ່ ກິນບໍ່ອີ່ມ? ໂດຍ. ມີເນາະ. ເອີ ພີ່ນ້ອງເອີຍ ບາງເທື່ອຖ່ານມັນກໍເປັນລາຄາແດ່ ບໍ່ເປັນລາຄາແດ່ເນາະ. ໂດຍ. ຄືຊ່ວງນີ້ຖ່ານເປັນລາຄາບໍ່ແລະ? ບໍ່ໄດ້ ບໍ່ໄດ້. ເອີ ປົກກະຕິ 35 ຫຼຸດລົງມາເຫຼືອ 30 ແມ່ນບໍ່? ໂດຍ. ພີ່ນ້ອງເອີຍ ຖ່ານສອບໜຶ່ງກໍຢູ່ປະມານ 20 ກວ່າໂລ 25 ໂລສອບໜຶ່ງເນາະ ຄວາມໜັກ ເປັນລາຄາ 30 ພັນກີບ ກະແລກມາດ້ວຍເຫື່ອດ້ວຍແຮງຂອງເດັກນ້ອຍເນາະ. ນີ້ຄືວ່າຊີ້ແຫຼະພີ່ນ້ອງເອີຍ ທີ່ວ່າສູ້ຂະໜາດພີ່ນ້ອງເອີຍ. ເອົາ ສູ້ໆຕໍ່ໄປເດີ. ນີ້ແຫຼະພີ່ນ້ອງເອີຍເນາະ ໃຜທີ່ດູຄລິບນີ້ແລ້ວພີ່ນ້ອງເອີຍ ສົງສານນ້ອງໆເນາະ ຫຼືວ່າເອັນດູເມດຕາຄອບຄົວນີ້ເນາະພີ່ນ້ອງເນາະ ຢາກຊ່ອຍເປັນເຂົ້າສານບໍ່ພີ່ນ້ອງເອີຍເນາະ. ແລ້ວກະເລື່ອງບ່ອນຢູ່ອາໄສກະພີ່ນ້ອງເອີຍ ໜ້າເປັນຫ່ວງພີ່ນ້ອງ. ມື້ວານນີ້ວ່າລະເຂົ້າມາກະຝົນຕົກ ອັນນ່າ ຂະໜາດຝົນຕົກທຳມະດາພີ່ນ້ອງ ບໍ່ແຮງປານໃດ ກະຮົ່ວເບິດເຕັມເບິດ ຖ້າມີລົມນີ້ ຄືວ່າຢູ່ບໍ່ໄດ້ເລີຍ ເຮືອນຊານເພິ່ນກໍໄດ້ເນາະ. ແລ້ວກະອາໄສຢູ່ໃນດິນອັນນ່າພີ່ນ້ອງອີກ ພີ່ນ້ອງເອີຍ ບໍ່ມີດິນເປັນເຈົ້າຂອງ. ອ້າຍ ອົດເອົາເດີນ້ອງສຸຍ ເນາະ ຖ້າມີພອນຢູ່ສາມຂໍ້ ພອນຢູ່ສາມຂໍ້ ລະຫວ່າງເຂົ້າກິນ ເຮືອນຢູ່ ແລ້ວກະນ້ຳບາດານ ເຈົ້າຢາກໄດ້ໂຕໃດ? ມີພອນຢູ່ສາມຂໍ້. ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ລຳບາກບໍ່? ລຳບາກ. ບໍ່ເອົາບໍ່ເຂົ້າ? ເອົາ. ເອົາຄືກັນ. ໂດຍ. ນ້ຳບາດານເດ້ສະ? ຢາກໄດ້ຄືກັນ. ໂອ້ ຢາກໄດ້ເບິດສາມຂໍ້ພີ່ນ້ອງ. ໂດຍ. ໃຫ້ເລືອກຂໍ້ໜຶ່ງ ຄືຂໍ້ເຮືອນພີ່ນ້ອງເອີຍ. ລຳບາກເນາະ ບໍ່ມີເຮືອນຢູ່ເນາະ. ໂດຍ. ຝົນຕົກມານີ້ ເຮົາພາກັນຢູ່ຈັ່ງໃດ? ໄປຢູ່ໃນຕາລາງ. ມື້ຄືນຢູ່ຕາລາງບໍ່ຄືນນີ້? ນີ້ແຫຼະພີ່ນ້ອງເອີຍ ຄວາມຮູ້ສຶກຂອງນ້ອງໆເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຄືທາງວາລາກະ ອັນ ບໍ່ຮູ້ວ່າຊິຊ່ອຍນ້ອງເພິ່ນຈັ່ງໃດພີ່ນ້ອງເອີຍເນາະ. ໂດຍ. ທາງອັນວາລາກະລຳບາກຄືກັນເນາະພີ່ນ້ອງເນາະ ເພື່ອຊິເຂົ້າມາຫານ້ອງໆໄດ້ ຄືວ່າມື້ຄືນນີ້ຝົນຕົກ ແລ້ວກະທາງນ້ຳລັດທາງແດ່ພີ່ນ້ອງເອີຍ. ຕອນຄ່ຳນີ້ບໍ່ຮູ້ວ່າຊິເມືອໄດ້ຫຼືບໍ່ເນາະນີ້ ຢ້ານມັນຄ່ຳຫົນທາງ ແລ້ວກະວາລາຊິພາອອກໄປເນາະພີ່ນ້ອງເນາະ ພາອອກໄປຢ້ານບໍ່ມີຄົນຢູ່ໃນນ້ຳເນາະ ເພາະວ່າບາງເທື່ອນ້ຳມັນແຮງມັນຫຍັງເນາະ ອັນຕະລາຍເປັນວິນໃນລົງໃນນ້ຳກໍໄຫຼ ຕົກນ້ຳໄຫຼ ອັນຕະລາຍໄປເລີຍເດ້ພີ່ນ້ອງເອີຍ ທາງວາລາກໍໄດ້ເນາະ. ນີ້ແຫຼະ ເຂົ້າມາຖ່າຍທຳເນາະ ກະເຫັນນ້ອງໆເພິ່ນກະຕັນຍູພີ່ນ້ອງເອີຍ ລຳບາກຊ່ວຍພໍ່ຊ່ວຍແມ່ເນາະ. ຄອບຄົວນີ້ກໍຂະຫຍັນ ຂະຫຍັນຜິດທີ່ຜິດທາງພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ລຳບາກມາພີ່ນ້ອງເອີຍ ອາໄສຢູ່ໃນດິນຊາວບ້ານ ແຕ່ວ່າຊຸມເພິ່ນກໍຍັງບໍ່ທໍ້ເນາະ ພາລູກພາເຕົ້າເຮັດຫາ ແຕ່ຖືວ່າທາງວາລາຂໍຊື່ນຊົມຄອບຄົວນີ້ເນາະ ຖືວ່າຂະຫຍັນສຸດໆ ພີ່ນ້ອງເອີຍເນາະ ເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ຄົນເຮົາເນາະ ຄວາມລຳບາກ ບາງຄົນກໍບໍ່ຮູ້ຄວາມລຳບາກເປັນຈັ່ງໃດເນາະ ແຕ່ວ່ານ້ອງໆນີ້ ຕັ້ງແຕ່ເກີດມາກໍເຮັດທານໂລດ ຄືວ່າລຳບາກສຸດໆແຫຼະພີ່ນ້ອງ ຫາບນ້ຳຫາບໃນເນາະ ບໍ່ມີບ່ອນຢູ່ເປັນຫຼັກແຫຼ່ງພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບາງເທື່ອກະຢູ່ໃນດິນເອື້ອຍນ້ອງ ບາງເທື່ອມື້ໃດມື້ໜຶ່ງທີ່ຜິດຖຽງກັນ ເພິ່ນກໍຕ້ອງໄລ່ໜີເນາະພີ່ນ້ອງເອີຍ. ເອື້ອຍນ້ອງກະບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍເນາະ ເນາະ. ທາງວາລາກະ ໂອ້ຍ ພີ່ນ້ອງເອີຍ ຢາກໃຫ້ເພິ່ນມີບ່ອນຢູ່ເປັນຫຼັກເປັນແຫຼ່ງເນາະ ແຕ່ວ່າບໍ່ມີໂອກາດພີ່ນ້ອງ. ທາງວາລາກະເງິນຄຳບໍ່ຫຼາຍ ເງິນເດືອນຢູທູບກໍບໍ່ຫຼາຍພີ່ນ້ອງເອີຍ ພໍໄດ້ແຕ່ອາໄສນັກບຸນຕົ້ນທຶນຊາວບ້ານເນາະ ຖ້າບໍ່ມີຜູ້ໃຫຍ່ຊ່ອຍໃນຄລິບວາລາເນາະ ທີ່ຜ່ານມາກໍຄືທາງແມ່ຕູ້ USA ເນາະ ທີ່ເພິ່ນຊ່ອຍເຫຼືອ ແລ້ວກໍແມ່ຕູ້ນົງຄຳບຸນເຮືອງ ແມ່ຕູ້ບຸນຈັນຄຳບຸນເຮືອງ ແມ່ທ່ອນແກ້ວເນາະ ແລ້ວກໍທາງເອື້ອຍລິຊາເນາະ ຊ່ອຍເຫຼືອທາງ ອັນນ່າ ຊ່ອງຢູທູບ ສະໜັບສະໜູນຊ່ອງຢູທູບວາລາເນາະ ວາລາຈະໄດ້ຕໍ່ຍອດມາຊ່ອຍເຫຼືອຄົນຕໍ່ໄປ ຄືວ່າຊີ້ແຫຼະພີ່ນ້ອງເນາະ. ຖ້າບໍ່ມີເນາະ ແມ່ຕູ້ USA ຕອນນີ້ກະວາລາກະຄິດສົງສານເອັນດູເມດຕາເພິ່ນຄືກັນເນາະພີ່ນ້ອງເນາະ ນອນຢູ່ໂຮງພະຍາບານເນາະ ເພິ່ນກະໂຊກບໍ່ດີພີ່ນ້ອງເອີຍເນາະ ຊ່ອຍເຫຼືອຄົນມາຕັ້ງມາກມາຍເນາະພີ່ນ້ອງເອີຍ ກັບວັນໜຶ່ງກໍຕ້ອງມາເຈັບປ່ວຍພີ່ນ້ອງເອີຍເນາະ. ຈັກຊິຊ່ອຍເຫຼືອເພິ່ນຈັ່ງໃດເນາະພີ່ນ້ອງ ທາງວາລາກໍໄດ້ແຕ່ສົ່ງກຳລັງໃຈໄປໃຫ້ເພິ່ນ ຂໍພອນສິ່ງສັກສິດເນາະ ໃຫ້ທາງແມ່ຕູ້ USA ເນາະ ຜູ້ທີ່ຊ່ອຍເຫຼືອໃນເຂດວາລາເນາະ ຜູ້ທີ່ ອັນນ່າ ຊ່ອຍເຫຼືອທາງວາລານຳແດ່ພີ່ນ້ອງເອີຍ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາທີ່ເປັນຢູ່ເນາະພີ່ນ້ອງເນາະ. ຂໍໃຫ້ພະຄຸ້ມຄອງເນາະ ບຸນຮັກສາເທວະດາຄຸ້ມຄອງເພິ່ນພີ່ນ້ອງເອີຍເນາະ. ຂໍໃຫ້ເພິ່ນຫາຍໄວໆຈາກອາການທີ່ເຈັບປ່ວຍຢູ່ພີ່ນ້ອງ ຂໍໃຫ້ເພິ່ນກັບມາແຂງແຮງປົກກະຕິຄືເກົ່າເດີ ສາທຸເນາະພີ່ນ້ອງເນາະ. ເອົ້າ ໂອເຄພີ່ນ້ອງເອີຍ ຄລິບນີ້ເນາະ ວາລາກະຊິໄດ້ຂໍຕົວລ່ຳລາໄປກ່ອນ ເພາະວ່າທາງຂ້າງໜ້າກະລຳບາກຢູ່ພີ່ນ້ອງເອີຍ ນ້ຳໄຫຼແຮງອີ່ຫຼີໃນຫ້ວຍນະເນາະ. ຖ້າຝົນຕົກອອກມາອີກລອບນີ້ ເຮົາກັບບໍ່ໄດ້ເລີຍພີ່ນ້ອງ ຕ້ອງຫາບ່ອນນອນບ່ອນນີ້ແຫຼະ. ຖ້າຊິມານອນໃນເຮືອນເພິ່ນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ. ໂອເຄ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.